ແລ້ວກໍກະດູກໂປ່ງກະດູກເສື່ອມເປັນທຳມະດານີ້ເດ້ ເຫັນບໍ່? ກະດູກໂຕຊີ້ອອກມານີ້ ເຂົາເອີ້ນກະດູກໂປ່ງ. ເຮົາມາຟັງຜົນກວດບາດນີ້. ອັນນີ້ນັ້ນຄືຜົນກວດຂອງແມ່ ເອໂກທ້ອງ ເອໂກທ້ອງແມ່ນຕັບໝາກໄຂ່ຫຼັງເບື້ອງຂວາປົກກະຕິເດີ ມີແຕ່ຖົງນ້ຳໝາກໄຂ່ຫຼັງເບື້ອງຊ້າຍ ອັນນີ້ກໍຄືບໍ່ມີບັນຫາອີ່ຫຍັງ ມັນເປັນຖົງນ້ຳ ເປັນຖົງແລ້ວກໍມີນ້ຳຢູ່ຂ້າງໃນ ບໍ່ໄດ້ອັນຕະລາຍອີ່ຫຍັງ ມັນບໍ່ແມ່ນກ້ອນເນື້ອ ຫຼືວ່າອີ່ຫຍັງເດີ. ສ່ວນກວດເລືອດ ກວດເລືອດແມ່ນເມັດເລືອດຂາວຢາກຫຼຸດໜ້ອຍໜຶ່ງ ເພາະວ່າມີການອັກເສບຢູ່ໃນຮ່າງກາຍ ກໍຄືເຮົາໄຂ້ມາຫຼາຍມື້ແລ້ວ ມັນກໍເຮັດໃຫ້ເລືອດຂາວຫຼຸດ. ສ່ວນເມັດເລືອດແດງກໍຄືເລືອດຈາງ ຫາກບໍ່ມີບັນຫາອີ່ຫຍັງ ກໍເຮົາກິນອາຫານບຳລຸງແລ້ວກໍແລ້ວ ໝາກໄມ້ສີແດງບໍ່ ຊີ້ນງົວບໍ່ ແບບຊີ້ນະ ກິນບຳລຸງເອົາ. ສ່ວນກວດໜ້າທີ່ການເຮັດວຽກຂອງໝາກໄຂ່ຫຼັງ ໄຂມັນ ຄ່າຕັບ ເບົາຫວານຂອງແມ່ກໍປົກກະຕິເດີ ບໍ່ມີບັນຫາອີ່ຫຍັງ. ກວດຫາເຊື້ອໄຂ້ເລືອດອອກ ໄຂ້ຫວັດໃຫຍ່ ພວກໂຄວິດອີ່ຫຍັງນີ້ກໍບໍ່ມີ. ສ່ວນກວດທາງຍ່ຽວແມ່ນໂຕນີ້ ທາງເດີນປັດສະວະອັກເສບ ແມ່ໄຂ້ຍ້ອນໂຕນີ້ ໄຂ້ຍ້ອນທາງເດີນປັດສະວະອັກເສບ ບາງຄົນຄືຈະເຮັດໃຫ້ໄຂ້ ໜາວສັ່ນອີ່ຫຍັງເລີຍ ມັນອັກເສບ. ສ່ວນເອັກຊະເລ ເອັກຊະເລພົກໜ້າ ເອັກຊະເລພົກໄຊນັດ ໂຕນີ້ກໍຄືພົກໄຊນັດອັກເສບ ພົກໂຕນີ້ ເພາະມັນຈະມີຫຼາຍພົກ ພົກນີ້ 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 ຄືພົກງອດອີ່ຫຍັງ ມັນຈະມີເບິດເລີຍ. ຄືເວົ້າງ່າຍໆ ກໍຄືມັນເກີດຈາກອາການພູມແພ້ ຮ້ອນເປັນໜາວ ໜາວເປັນຮ້ອນ ຊິໄປເປັນຝົນອີ່ຫຍັງ ປັບປຶບ ກໍເຮັດໃຫ້ເຈັບຫົວ ວິນຫົວເລີຍ ໂຕນີ້. ໂດຍ. ສ່ວນເອັກຊະເລ ເອັກຊະເລກະດູກສັນຫຼັງ ກໍຄືຕາມອາຍຸເພິ່ນນັ້ນແຫຼະ 64 ປີແລ້ວ ກໍກະດູກໂປ່ງກະດູກເສື່ອມເປັນທຳມະດານີ້ເດ້ ເຫັນບໍ່? ກະດູກໂຕຊີ້ອອກມານີ້ ເຂົາເອີ້ນກະດູກໂປ່ງ. ໂດຍ ໂດຍ. ມັນຊີ້ອອກມາແບບນີ້ ແບບນີ້ ແບບນີ້ເລີຍ. ອັນນີ້ນະ ເຮົາມີດົນແລ້ວ ບໍ່ແມ່ນວ່າຫາກະໂປ່ງ ຄືຄວາມໝາຍວ່າ ບາງເທື່ອເຮົາກົ້ມຫຼາຍ ເຮົາເຮັດວຽກຫຼາຍ ອີ່ຫຍັງຫຼາຍ ມັນກໍຈະເຮັດໃຫ້ໄປໜີບເສັ້ນເຮົາ ຖືກເສັ້ນເຮົາ ກໍເຮັດໃຫ້ເຈັບ. ບາງຄົນກໍຈະເຈັບລາມລົງມາຮອດຂາເລີຍ. ນີ້ເຫັນບໍ່? ກະດູກຂໍ້ນີ້ຂອງເພິ່ນມັນຊີ້ອອກໄປນີ້. ສ່ວນກະດູກຂໍ້ທີຫ້າຂອງເພິ່ນກໍຄືຄວາມໝາຍຂອບມັນ ມັນບໍ່ມີຂອບແລ້ວ. ປົກກະຕິມັນຈະຄືໂຕເທິງນີ້ ຈະເປັນຂອບ ເປັນຂອບ ແຕ່ອັນນີ້ຄືມັນຍັງຄວບເຂົ້າກັນເລີຍ ກໍເປັນສາເຫດ ມັນຈະເຈັບຄືກັນ ເຈັບຫຼັງກະທັນຫັນ. ໂຕນີ້ຄືຄວາມໝາຍວ່າ ຄັນຖາມວ່າກະດູກໂປ່ງໂຕນີ້ສາມາດຮັກສາຫາຍຂາດໄດ້ບໍ່? ຄືມີແຕ່ເຮົາກິນຢາບັນເທົາເອົາ ກິນຢາບັນເທົາເຈັບ. Ông sỏi thận này cho thuốc kháng sinh nhiều nhỉ? Ok. ອັນນີ້ທ່ານໝໍຊິວາງຢາໃຫ້ເມືອກິນ. ໂດຍ ໂດຍ. ໜຶ່ງຄືພະຍາດຂອງແມ່ແມ່ນທາງເດີນປັດສະວະອັກເສບ. ໂດຍ. ສອງຄືພົກໄຊນັດອັກເສບ ສາມຄືກະດູກໂປ່ງ ເວົ້າງ່າຍໆກໍຄືກະດູກທັບເສັ້ນບ້ານເຮົາຫັ້ນແຫຼະ. ກ່ຽວກັບພົກໄຊນັດ ໜຶ່ງຄືຕ້ອງໄດ້ກິນຢາ ແມ່ນຕ້ອງໄດ້ກິນຢາເປັນເດືອນເດີ ຄືຄວາມໝາຍວ່າ ເພື່ອເຮົາຊິຮັກສາໃຫ້ມັນເຊົາອັກເສບ ເຊົາເປັນໄອຢູ່ທາງໃນ. ທຳອິດກໍຢາຈະຫຼາຍແດ່ ບາດຕໍ່ໄປ ຕໍ່ໄປແລ້ວມັນກໍຈະຫຼຸດລົງຕາມອາການເຮົາ. ຍັງແຕ່ຢາໜຶ່ງສອງຢາທີ່ເຮົາຕ້ອງກິນເປັນປະຈຳ. ແບບຕອນນີ້ສົມມຸດວ່າເຮົາຢູ່ເຢັນຫຼາຍ ມັນກໍຈະເຈັບຫົວ ຈະເຮັດໃຫ້ເຈັບຫົວ ວິນຫົວ. ສ່ວນຫາເຊື້ອໄຂ້ເລືອດອອກອີ່ຫຍັງແມ່ນບໍ່ມີບັນຫາອີ່ຫຍັງ. ສ່ວນຄໍກໍມີແຕ່ຄໍອັກເສບທຳມະດາຊື່ໆ ກິນຢາແລ້ວກໍເຊົາ. ມີແຕ່ວ່າເຮົາຈະວາງຢາໃຫ້ 10 ມື້ກ່ອນ ຫຼັງຈາກ 10 ມື້ແລ້ວກໍມາຕໍ່ຢາອີກນະ. ກິນໄດ້ຢູ່ບໍ່ນາງ? ໄດ້ຢູ່. ສ່ວນຖົງນ້ຳ ສ່ວນຖົງນ້ຳໝາກໄຂ່ຫຼັງກໍໃຊ້ຊີວິດປົກກະຕິ ບໍ່ມີຫຍັງຕ້ອງກັງວົນ ເພາະມັນເປັນທຳມະຊາດຢູ່ແລ້ວ ບາງຄົນຈະເປັນມາແຕ່ເກີດ Bẩm sinh thôi. ເປັນແຕ່ເກີດເດີ. ໂດຍ ໂດຍ. ຖ້າຢາເລີຍເດີ. ເປັນແນວໃດຍາຍ ເມື່ອຍບໍ່? ເມື່ອຍແລ້ວ ນັ່ງຢູ່ນີ້ນອນ. ອົດເອົາເນາະ ຈັກໜ້ອຍຈັ່ງເມືອເນາະ. ກຳລັງຖ້າເອົາຢາຢູ່ພີ່ນ້ອງເອີຍ. ເພິ່ນເອໂກ ເອໂກຮຽບຮ້ອຍ ຜົນກວດອອກມາແລ້ວ ບໍ່ໄດ້ເປັນຫຍັງ ເພິ່ນວ່າ ມີແຕ່ເປັນໄຂ້ທຳມະດາ ແລ້ວກະກະດູກທັບເສັ້ນເນາະ ເຮົາອາຍຸຫຼາຍແລ້ວເນາະ. ໂດຍ ແລ້ວກະອີ່ຫຍັງ ໄຊນັດເນາະ ໄຊນັດນີ້ກະຄືພູມແພ້ແມ່ນບໍ່? ພູມແພ້ ແລ້ວກະເພິ່ນວາງຢາໃຫ້ ແລ້ວກະຊິໄປເສຍຄ່າຢາເນາະ. ໂດຍ ແລ້ວກະພວກຍ່ຽວອັກເສບ ເພາະວ່າເຮົາເປັນໄຂ້ຫຼາຍມື້ເດ້. ໄຂ້ຫຼາຍມື້ ໂດຍ ແມ່ນໆ ມີແຕ່ເມືອແລ້ວກະພັກຜ່ອນ ງົດກ່ອນເດີ ເຮັດວຽກ. ໂດຍ 945,000. ອໍ ໂດຍ ໂດຍ. ເຮົາກໍຈ່າຍຄ່າຢາພີ່ນ້ອງ ຈ່າຍຄ່າຢາຕ່າງຫາກ 945,000. ໄປ ຍາຍຈຸງເອົາຍ່າແດ່ນະ ດຽວອ້າຍປິດກໍໄດ້. ພໍດີບ່າວພາມີເອີ້ນແທັກຊີເນາະພີ່ນ້ອງເນາະ ເພາະວ່າອັນຜູ້ມາເຊົ້ານີ້ເພິ່ນເມືອແລ້ວ. ປານາງຂຶ້ນ. ກໍເອົາໄປຕາມກິໂລແມັດພີ່ນ້ອງ. ບ້ານທາດ. ອັນນີ້ແຫຼະ. ໂດຍ ໂດຍ. ເຈົ້າບໍ່ໄດ້ເມົາບໍ່ຍາຍ? ເຈົ້າເມົາບໍ່? ເອີ ອັດດັງໄວ້ ເອົາເສື້ອອັດດັງໄວ້. ເໝັນບໍ່? ບໍ່ໄດ້ເໝັນຕິ? ບໍ່ ບໍ່. ນີ້ ນີ້ວ່າເໝັນນ້ຳຫອມ. ເຮົາມາແຕ່ຈັກ ຫອມປາແດກເໝັນ. ເຮົາມາແຕ່ຈັກໂມງກໍເຊົ້ານີ້ນະ? 8 ໂມງ. 8 ໂມງ ດຽວນີ້ 11 ໂມງກວ່າເນາະ 2 ຊົ່ວໂມງ. ປະມານ 11 ໂມງເຄິ່ງແຫຼະຕອນນີ້. ເປັນແທັກຊີພີ່ນ້ອງເອີຍ ວ່າລາວເມື່ອຍເນາະ ກໍຊິຖ້າລາວແປງລົດແລ້ວເນາະ. ໂດຍ ລາວຢາກນອນແຫຼະ ແຕ່ຖ້າເອົາຢາ. ໃຄແຕ່ວ່າບ້ານເຮົາມີແທັກຊີເນາະ. ຄັ້ງແລກໄດ້ນັ່ງ. ແຕ່ລະເທື່ອເຂົາກໍໄປນຳລາວ ໄປສົ່ງ ໄປຮ້ອງເພງ ໄປຫຍັງກະ. ບໍ່ໄດ້ວິນບໍ່ຍາຍ? ນ້ອງນາງເມົາ. ບໍ່ເຄີຍຂີ່ຈັກເທື່ອບໍ່? ບໍ່ເຄີຍ. ໃກ້ຊິຮອດແລ້ວພີ່ນ້ອງເອີຍ. ເພາະວ່າເຮົາມາມື້ເຊົ້ານີ້ ເຮົາມາທາງແດງເນາະ. ໂດຍ ອັນນີ້ເຮົາຊິໄປອັນທາງໃຫຍ່ເລີຍ. ເພິ່ນກໍໄລ່ອີງຕາມກິໂລພີ່ນ້ອງ. ເຮົາບໍ່ໄດ້ແວ່ຊ້ຳຕະຫຼາດເນາະ. ຢ່າແຫຼະ ຈັກໜ້ອຍຈັ່ງໄປຊື້ນົມຊື້ຫຍັງໃຫ້ລາວ. ຊື້ແຖວໃກ້ໆເຮືອນນີ້ແຫຼະ. ວັນສິນພີ່ນ້ອງເອີຍ ເພິ່ນຂາຍດອກໄມ້ມື້ນີ້. ແປດບໍ່ ເຈັດ ເຈັດບໍ່? 7 ຄ່ຳມື້ນີ້. ຄ່ຳ. ຮອດແລ້ວບາດນີ້. ຕົວນີ້ເນາະ. ແມ່ນ. ໂຮງງານບໍ່ນີ້ນະ? ໂຮງງານນ້ຳກ້ອນ. ໂອ້ ເອີ ຕົວນີ້ບໍ່? ນ້ຳກິນນ້ຳດື່ມເຂົາເຈົ້າກໍແຊບເດ້. ຄົນໃນເມືອງບໍ່ເຮັດ. ທາງນີ້ເມົາແລ້ວທາງພີ້. ໄປໄກບໍ່ໄດ້ດອກເຈົ້າ. ສ່ຳນີ້ກໍເມົາ. ເມົາລົດແຫຼະ. ເອີ ໃກ້ຊິຮອດແລ້ວ. ຜູ້ເຈັບພັດ ຜູ້ເຈັບຜູ້ໂຊພັດບໍ່ໄດ້ເປັນຫຍັງ. ຜູ້ບໍ່ເຈັບບໍ່ໂຊຊິເມົາລົດວ່າ. ເພິ່ນບໍ່ເຄີຍຂຶ້ນຈັກເທື່ອ ມັນບໍ່ຮູ້. ມັນຄືກັນເບິດຫັ້ນແຫຼະ ລົດເນາະ ແລ່ນນຳຂີ້ດິນ. ບໍ່ ບາງອັນເຂົາອັນເປີດກະຈົກແຫຼະ ລົມມັນພັດເຂົ້ານະ. ໂອ້ ໂດຍ ມັນເປີດບໍ່ໄດ້ເດ້ອັນນີ້ເນາະ. ມັນມີແອ. ຄືເຮົາໄປເຊົ້ານີ້ບໍ່ມີທັງແອ ບໍ່ໄດ້ໃສ່ທັງແວ່ນ. ແບບເປີດປັດກຸນ. ເປີດເລີຍ ເປີດໂລ່ງເລີຍເນາະ. ໂດຍ. ຊິລັດເຂົ້າມາຫັ້ນບໍ່ມີບໍ່ທາງ? ບໍ່ມີເດ້. ໂອ້. ມາຈົນຮອດບ້ານທາດບ່ອນເກົ່າແຫຼະ. ໄຟຍັງໄດ້ ມັນມາດຽວມານີ້. ບໍ່ ພື້ນມັນຊິຮອດແຫຼະບ່ອນນັ້ນນະ. ໂຮງ ຮຽນຫັ້ນເນາະ. ມັນໂຄ້ງ. ເດ້ ທີ່ພັກອາໄສລາວ. ເຮົາມາລຸ້ນເບິ່ງເນາະວ່າມັນຊິເປັນເງິນເທົ່າໃດພີ່ນ້ອງ ຈາກຫຼັກ ນີ້ບໍ່? ແມ່ນ. ບໍ່ໄດ້ເຂົ້າໃນບໍ່? ຢູ່ນອກນີ້ກໍໄດ້ນີ້. ເອີ ລັນທະລັດຢູ່. ເອົາ ຄ່ອຍໆເອົາເພິ່ນນີ້ລະ ມາຮອດເຮືອນແລ້ວບາດນີ້. ເທົ່າໃດຫະ? 123,000 ກີບ. 123,000 ນາງ ເບິ່ງ ເອົາໃຫ້ເພິ່ນກ່ອນ 123,000 ໂດຍ ກະພໍໄປພໍມາຢູ່ເນາະ ໄກເຕີບ. ໄປ ພາແມ່ຍ່າເຂົ້າໄປກ່ອນລະ ມັນຮ້ອນ. ນັດມາກໍຊິໃກ້ກວ່ານີ້ຢູ່. ເອີ ຈັກວ່າເຈົ້າຊິມາແລ້ວນະ. ບໍ່ ອັນທາງມັນຍາກ ເຂົາເລີຍວ່າບໍ່ຢາກພາເຈົ້າມາທາງນັ້ນ. ເອີ ໄປບໍ່ວ່າກັນຊັ້ນແຫຼະ. 123,000 ກ່ອນເດີ. ອ້າວ ດີ ໂດຍ 27 ຂອບໃຈຫຼາຍໆ. ເບີຕາມປ້າຍເລີຍບໍ່ ຄັນໂທກະ? ບໍ່ ມີທາງແອັບຫັ້ນເຮົາແຊັດນະເນາະ. ແມ່ນ. ໂອ້ ໂດຍ ໂດຍ. ພີ່ນ້ອງເອີຍ ແທັກຊີ 123,000 ຫຼືວ່າກະບໍ່ແພງປານໃດພີ່ນ້ອງເອີຍ ປະມານ 100 ກວ່າບາດເນາະ 100 ກວ່າບາດ ເກືອບ 200 ນີ້ແຫຼະພີ່ນ້ອງເອີຍ. ສະບາຍດີລະ. ໂດຍ ໂອ້ ກະບາບພີ່ນ້ອງເອີຍ ເຈົ້າຄອຍທາງຍ່າບໍ່ລູກ? ໂດຍ. ເປັນຫ່ວງຍ່າບໍ່? ໂດຍ. ໂອ້ ນ້ອງມຸກກໍເປັນຫ່ວງຍ່າບໍ່ລະ? ໂດຍ ໂດຍ ໂດຍ. ໃສ່ ຂຶ້ນມາຖາມຍ່າເບິ່ງດູຫາ ເປັນແນວໃດ ຖາມເພິ່ນເບິ່ງດູ ຖາມເບິ່ງອະ. ແມ່ເປັນແນວໃດ? ແປງບ່ອນນອນໃຫ້ຍ່າແດ່ລູກ ນາງ ແປງຂຶ້ນ. ເອີ ຮ້ອນ ໂອ້ຍ ພີ່ນ້ອງເອີຍ ຮ້ອນອົບເອົ້າຢູ່. ໃຊ້ຝົນຖາມຍ່າເບິ່ງດູຫາ ເປັນແນວໃດວ່າຊີ້. ເປັນແນວໃດແມ່? ນັ່ງຖາມແຫຼະລູກ ໃຜຊິອັນນັ້ນ ຖາມເພິ່ນເບິ່ງແຫຼະ. ເປັນແນວໃດແມ່? ເອີ ເພິ່ນຊິເຊົາແລ້ວແຫຼະ. ໂດຍ. ໝໍມາແລ້ວ ກິນຢາມັນກໍຊິເຊົາໄປແຫຼະ. ເບິ່ງນາງ ອ້າຍເບິ່ງກ່ອນເດີ ເບິ່ງໃບກວດນີ້ລະ. ໂຮງໝໍສາກົນ SK ພີ່ນ້ອງເອີຍ ເປັນໂຮງໝໍຫວຽດນາມເນາະ ຄືຊິແມ່ນຢູ່. ເບິ່ງໃບອັນນີ້ດູລະ. ນອນພັກເດີແມ່ເດີ ມັນກໍຈະຮ້ອນໆແດ່ ມີແຕ່ວ່າອັນນັ້ນ ມັນຮ້ອນແດ່. ໂດຍ. ຜົນກວດພີ່ນ້ອງເອີຍ ຂະໜາດຕັບ ຂະໜາດຕັບຂະໜາດປົກກະຕິເນາະ ເນື້ອເຍື່ອບໍ່ສະໝ່ຳສະເໝີ ມີກ້ອນເນື້ອ ເສັ້ນເລືອດ ບໍ່ມີກ້ອນເລືອດ ເພິ່ນວ່ານະ. ຖົງນ້ຳບີ ເສັ້ນເລືອດໃນຕັບ ຂະໜາດປົກກະຕິ ເນື້ອເຍື່ອສະໝ່ຳສະເໝີ ບໍ່ມີນ້ຳຂັງ ບໍ່ມີບີບໍ? ບໍ່ມີບີ ໄດ້ບີຂອງຂາເທົ່ານັ້ນ. ໂອ້ ໝາກໄຂ່ຫຼັງເບື້ອງຂວາປົກກະຕິ ເນື້ອເຍື່ອສະໝ່ຳສະເໝີ ແກ່ນໝາກໄຂ່ຫຼັງບໍ່ຕຶງ ບໍ່ມີໜິ້ວ ທໍ່ສົ່ງເບື້ອງຂວາບໍ່ຕຶງ ບໍ່ມີໜິ້ວ ເພິ່ນວ່າ ໜິ້ວນີ້ກໍຄືບໍ່ມີຫຍັງເດ້ແມ່ເດີ. ໝາກໄຂ່ຫຼັງເບື້ອງຊ້າຍ ເນື້ອເຍື່ອ ມີຖົງນ້ຳຂະໜາດ 20 ອີຫຍັງອັນນີ້ 14 ຫຍັງ ພໍມີກໍອ່ານບໍ່ເປັນພາສາອັງກິດພີ່ນ້ອງເອີຍ ໃຜອ່ານຊ່ອຍແດ່ເດີເນາະນີ້. ອື່ນໆ ທ້ອງບໍ່ມີນ້ຳຂັງ ບໍ່ມີຕ່ອມນ້ຳເຫຼືອງ ບໍ່ມີຫຍັງຫັ້ນນະ. ຖົງນ້ຳໝາກໄຂ່ຫຼັງຂ້າງຊ້າຍກໍບໍ່ໄດ້ເປັນຫຍັງເດີແມ່ເດີ ຄືທາງໃນກໍປົກກະຕິ ມີແຕ່ວ່າເອໂກ ກະດູກເນາະພີ່ນ້ອງເນາະ ໃບຜົນກວດເພິ່ນ ກະດູກມັນກະອາດຊິກະດູກທັບເສັ້ນເນາະ ຫຼືວ່າກະດູກປົ່ງແດ່ຕາມໄວເຮົາ ຜູ້ເຖົ້າເນາະ ກະດູກມັນກະ ມັນຊິມີອັນທີ່ວ່າມັນ ເສັ້ນມັນບໍ່ຕົງກັນແດ່ຫັ້ນນະ ກະດູກມັນກະຜຸແດ່ເນາະ ນີ້ແຫຼະພີ່ນ້ອງເອີຍ. ກະຊິປະມານນີ້ ກະເພິ່ນວາງຢາໃຫ້ກັນອັກເສບ ແບບບ້ານເຮົາກະເອີ້ນກະດູກທັບເສັ້ນເນາະ ຫຼືວ່າກະດູກ ປົງບໍ ເພິ່ນເອີ້ນນະພີ່ນ້ອງເອີຍ. ກໍປະມານນີ້ແຫຼະ ຄືພາຍໃນເນາະ ພາຍໃນອັນນີ້ພີ່ນ້ອງ ປະເພດຕັບ ປະເພດປອດອີ່ຫຍັງກະປົກກະຕິທຸກຢ່າງເດີແມ່ເດີ ບໍ່ຕ້ອງຄິດຫຼາຍ. ອັນນີ້ກໍຜົນກວດເຮົາ ເພາະວ່າເຄື່ອງເພິ່ນທັນສະໄໝພີ່ນ້ອງເອີຍ ນີ້ເນາະ. ແຕ່ກໍເສຍຫຼາຍແຫຼະ ແຕ່ວ່າເຫັນຜົນງ່າຍ ເຫັນຜົນໄວ ທຸກໂລກເລີຍ. ເສຍຫຼາຍ. ນີ້ ກໍຊິມີນີ້ແດ່ພີ່ນ້ອງ ເຮົາເບິ່ງເຮົາກໍຮູ້ເນາະວ່າກະດູກມັນຟຸນ ເຂົາເອີ້ນເນາະ ກະດູກອີ່ຫຍັງ ໄຊນັດແດ່ ໄຊນັດຄືພູມແພ້. ອາກາດປ່ຽນ ຮ້ອນກໍເປັນ ໜາວກໍເປັນ ທີ່ວ່າພູມແພ້ຫັ້ນເນາະ. ອັນນີ້ຜົ້ງແກ້ມ ຜົ້ງປາກ ກໍປະມານນີ້ພີ່ນ້ອງເອີຍ. ມັນອັກເສບ ຈະເປັນໄຂ້ດົນເພິ່ນວ່າ ແລ້ວກໍພວກຍ່ຽວແດ່ເນາະ ພວກຍ່ຽວອັກເສບແດ່ເພິ່ນວ່າ ພວກຍ່ຽວອັກເສບ. ທໍ່ປັດສະວະ ຫຼືວ່າທໍ່ປັດສະວະຫັ້ນແຫຼະພີ່ນ້ອງເອີຍ. ຜະໜັງບໍ່ໜາ ຍ່ຽວບໍ່ຂຸ້ນ ບໍ່ມີໜິວ ແຕ່ວ່າທີແລກເຮົາຄິດວ່າເປັນໜິວ ທີແລກເພາະວ່າເຈັບຫຼັງເຈັບແອວເນາະ. ແຕ່ກໍບໍ່ເປັນຫຍັງເດີເພິ່ນວ່າ ຄືອັນອື່ນນີ້ປອດໄພເບິດທຸກຢ່າງພີ່ນ້ອງ ປະເພດຕັບປອດອີ່ຫຍັງກະດີເບິດທຸກຢ່າງ. ແຕ່ວ່າຖ້າອຸດຕະມະເພິ່ນ ເພິ່ນເຄີຍຕັດບີອອກເນາະ. ໂດຍ. ຜ່າຕັດອອກ ຖົງບີອອກ ແລ້ວເພິ່ນບໍ່ມີບີຫັ້ນນະ. ໂດຍ. ເນາະ. ຢາເດຊະອີ່ຫຼ້າ ເບິ່ງເພິ່ນວາງໃຫ້ນີ້. ຄັນວ່າມີໄຂ້ຂຶ້ນແລ້ວໃຫ້ເພິ່ນກິນ ຢາອັນນີ້ ເມັດໜຶ່ງ ຫຼັງອາຫານນີ້ ເຊົ້າໜຶ່ງເມັດ ເຊົ້າກັບແລງເດີແມ່ເດີ ຢ່າງລະເມັດເດີ. ອັນນີ້ເດຊະ ຈະເປັນໜັງສືຢູ່ດອກເນາະຫຼ້າເນາະ. ໂດຍ. ກິນມື້ລະ ອັນໃດກໍ ເຊົ້າໜຶ່ງ ແລງເມັດ. ເຊົ້າໜຶ່ງເມັດ ທ່ຽງໜຶ່ງເມັດ ແລງໜຶ່ງ ແລງກໍລຶກ ຫຼືວ່າຄ່ຳຫັ້ນແຫຼະ. ໂດຍ. ເນາະ ແລງເຖິງຄ່ຳເພິ່ນວ່າ. ເວລາກິນມີໄຂ້ສູງ 38 ອົງສາ ຫ່າງກັນ 4 ຊົ່ວໂມງເດີແມ່ເດີ. ໂດຍ. ຈັກໜ້ອຍເຮົາຈົບຄລິບແລ້ວ ເຮົາຊິໄປຊື້ອັນນັ້ນມາໃຫ້ເຈົ້າກິນ ເພາະວ່າແທັກຊີນະຈອດບໍ່ໄດ້ ຈອດບໍ່ໄດ້ ເພາະວ່າເພິ່ນກໍໄລ່ຕາມກິໂລເດ້. ແມ່ນ. ກໍເລີຍບໍ່ໄດ້ໃຫ້ເພິ່ນຈອດ ແລ້ວຊິໄປຊື້ໃຫ້ຈັກໜ້ອຍນີ້. ອັນນີ້ເຊົ້າສອງ ແລງສອງ. ນີ້ກໍເຊົ້າສອງ ແລງສອງຄືກັນ. ອັນນີ້ເຊົ້າໜຶ່ງ ແລງໜຶ່ງ. ເບິດເທົ່ານີ້ເນາະຫຼ້າເນາະ ຢາເນາະ. ໂດຍ. ເບິ່ງຄ່າກວດມື້ເຊົ້ານີ້ພີ່ນ້ອງເອີຍ. ອັນນີ້ສະເພາະຄ່າກວດເນາະພີ່ນ້ອງເນາະ ຄ່າກວດນີ້ 1,383,000. 3,400,000. 30. ຄ່າຢານະ 945,000. ແມ່ນ. ຂ້ອຍໂອນຈ່າຍເດ້. ໂດຍ. ໂດຍ. ເກັບໄວ້ນີ້ເນາະ ບິນ. ອັນນີ້ກໍພວກເມັດເລືອດຂາວແດ່ ເພິ່ນວ່າມັນກໍຈະຕົກຫັ້ນນະ ຕາມທີ່ເພິ່ນ ເມັດເລືອດຂາວຕົກ ຕ້ອງບຳລຸງ. ບຳລຸງແບບກິນຜັກໃບຂຽວ ແລ້ວກໍກິນໃຫ້ມັນພຽງພໍ ເພິ່ນວ່າເນາະ. ໂດຍ. ຕາມທີ່ວ່າໝໍເພິ່ນ ພໍ່ກໍຢາກຂາດສານອາຫານຫັ້ນແຫຼະ. ຂາດສານອາຫານພີ່ນ້ອງເອີຍ ຕາມທີ່ຄຸນໝໍເພິ່ນເວົ້າຫັ້ນແຫຼະ. ດຽວບ່າວພາມີຊິຂຶ້ນຊັອດໃຫ້ເບິ່ງເນາະ ເພາະວ່າຖ່າຍໜ້ອຍໜຶ່ງ ເພິ່ນກໍໃຫ້ຖ່າຍຫັ້ນແຫຼະພີ່ນ້ອງ. ໂດຍ. ແຕ່ກໍຕ້ອງບຳລຸງເພິ່ນວ່າ ປະເພດໄຂ້ເລືອດອອກເລືອດໜຽວອີ່ຫຍັງກໍບໍ່ມີຫັ້ນນະ ໄຂ້ທຳມະດາແບບຈະເປັນຫຼາຍມື້ແລ້ວຫັ້ນນະແມ່. ແມ່ນລະ ສີ່ມື້ ເນາະ ແລ້ວມັນກະເປັນຫຼາຍມື້ແລ້ວ ມັນກະກາຍເປັນ ກະເມື່ອຍເນາະ ຄົນເຮົາເນາະ ແລ້ວກະອີ່ຫຍັງມັນກະເປັນໄດ້ເບິດ ເພາະວ່າເຮົາບໍ່ຮູ້ເດ້ ເຮົາກິນຢາແລ້ວເຮົາບໍ່ໄດ້ກວດຫັ້ນນະ. ໂດຍ. ເພາະວ່າຂອງເພິ່ນກະທັນສະໄໝຄັກຢູ່ພີ່ນ້ອງເອີຍ ໂຮງໝໍເພິ່ນກະໄດ້ ແບບເຫັນຜົນໄວ ແຕ່ກະເສຍແພງຫັ້ນແຫຼະເນາະ. ກໍມັນກໍບໍ່ແພງ ເພາະວ່າຢາເພິ່ນກໍດີຫັ້ນນະ. ຄ່າກວດກໍ 1,383,000 ຄ່າຢາອີກກະ 945,000 ມີແຕ່ເກັບໄວ້ເດີລະເດີ. ຕາມນີ້ແຫຼະນ້ອງ ນີ້ ກິນເຂົ້າ ດຽວຈັກໜ່ອຍເຮົາຊິໄປຊື້ມາໃຫ້ ປະເພດນົມເນາະ ປະເພດນົມ ກິນໄດ້ຢູ່ບໍ່ເລັກຕາຊອຍນີ້? ມັນບໍ່ຢາກຖືກປານໃດນະ. ກິນຫຍັງຊະ? ຊອຍ ເອົາແຕ່ຢ່າງອື່ນ ຂະໜົມຢ່າງອື່ນ. ໄວຕາມິວເນາະ ໄວຕາມິວແກ້ວບໍ່? ໄວຕາມິວກໍໄດ້. ເຮົາຊິຊື້ມາໃຫ້. ທີແລກວ່າເພິ່ນໄປແປງລົດພີ່ນ້ອງເອີຍ ຜູ້ທີ່ເຮົາໄປນຳເພິ່ນທີແລກນະ ເພິ່ນໄປແປງລົດ ກໍເລີຍວ່າ ເພິ່ນກໍຖ້າເຫິງເຕີບ 2 ຊົ່ວໂມງ ເພິ່ນບໍ່ເຫັນເຮົາອອກມາ ເພິ່ນໄປແປງລົດ ເພິ່ນວ່າບໍ່ຖ້າບໍ່ ເພິ່ນວ່າ ກໍເລີຍວ່າເຮົາພັດຟ້າວມາກ່ອນ ເພາະວ່າລາວເມື່ອຍ. ໂດຍ. ເຮົາຢາກນອນຕັ້ງແຕ່ຕອນຖ້າຮັບຢາແລ້ວ ນອນໃນຕັງ. ໂດຍ ໂດຍ. ມີແຕ່ວ່ານອນພັກຜ່ອນເນາະແມ່ເນາະ ກິນຢາ ປະເພດໝາກໄມ້ນີ້ກິນຢູ່ບໍ່ ໝາກໄມ້? ເ ເຮົາຕ້ອງໄປຕະຫຼາດເນາະນາງເນາະ. ເຮົາຕ້ອງໄປຕະຫຼາດໄດ໋ນີ້ ຄັນວ່າຢູ່ແຖວເຮົານີ້ມັນບໍ່ໄດ້ດອກ. ກໍໄປ ໂດຍ ໂດຍ ເຮົາມາສົ່ງແລ້ວເຮົາກໍໄປ. ແມ່ນໆ ໂດຍ ຕາກະບາບລາວພີ່ນ້ອງເອີຍ ຫຼານກໍ ໂອ້ຍ ຄອຍທາງ. ເຈົ້າຄິດຮອດຍ່າບໍ່ລະ? ຢູ່ສອງຄົນ ຢູ່ສອງຄົນ. ເອົ້າ ບໍ່ໄດ້ເປັນຫຍັງດອກ ບໍ່ຕ້ອງພາກັນຄິດຫຼາຍເດີ. ຈັ່ງໃດອ້າຍກະຊ່ອຍສຸດຄວາມສາມາດພີ່ນ້ອງເອີຍ ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ. ຕາກໍມາ ອັນໃດເກາະ? ຕາກໍມາ. ຕາໃສ? ນາງຕາເດ້. ໂອ້ ອ້າຍດານະບໍ່? ເພິ່ນມາກັບຍ່າເພິ່ນບໍ່? ໂດຍ. ເພິ່ນມາຫຼິ້ນນຳ. ເອົາ ສຸດທ້າຍນີ້ກໍຫຍັບມາເນາະ ນ້ອງນາງເນາະ. ໂດຍ. ຊິໃຫ້ຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີລະເດີ. ໂດຍ. ທີ່ວ່າຄ່າທີ່ວ່າເຮົາເອັກໂກ ໂດຍ ເນາະ ແລ້ວກະເຮົາຈ່າຍຄ່າລົດເຮົາໄປເນາະ. ໂດຍ. ເຮົາໄປເຮົາມາພີ່ນ້ອງເອີຍ ແລ້ວກະເປັນເງິນຂອງພໍ່ໃຈດີເດີ ຜູ້ເພິ່ນເຈາະນ້ຳເຈາະໃນໃຫ້ເຈົ້າຫັ້ນແຫຼະ. ໂດຍ ໂດຍ ຄ່າກວດກະ 1,383,000 ໂດຍ ເປັນເງິນຂອງພໍ່ໃຈດີ. ໂດຍ. ຢູ່ທາງຕ່າງປະເທດພຸ້ນແຫຼະລະເອີຍເນາະ. ໂດຍ. ແລ້ວກະຄ່າຢາພີ່ນ້ອງເອີຍ 945,000 ໂດຍ ເປັນເງິນຂອງແມ່ບົວວັນເດີ. ໂດຍ. ແມ່ບົວວັນຢູ່ແຄນາດາ ເພິ່ນຝາກມາໃຫ້ລູກສາວ ເພິ່ນຝາກມາໃຫ້ອ້າຍເມື່ອຄືນນີ້. ໂດຍ. ເນາະ ລວມທັງໝົດກໍມີຜູ້ໃຫຍ່ສອງທ່ານເນາະແມ່ເອີຍ ທີ່ວ່າ ແມ່ນ ຊ່ອຍເຫຼືອເຈົ້າ ໃຫ້ເຮົາພາເຈົ້າໄປກວດ. ຢ່າງເກັ່ງເຮົາກໍຮູ້ພະຍາດແລ້ວ. ໂດຍ. ມັນກໍບໍ່ໄດ້ຮ້າຍແຮງ ມີແຕ່ວ່າເຮົາກິນຢາຕາມໝໍສັ່ງ. ຖ້າວ່າເຮົາມີເງິນປະມານ 10 ມື້ໄປມື້ໜ້າກໍໄປຕໍ່ຢາອີກ ແຕ່ກໍຊິບໍ່ຫຼາຍສ່ຳນີ້ຫັ້ນນະ. ໂດຍ. ສຸດທ້າຍນີ້ຢາກໃຫ້ນ້ອງນາງເນາະ ກ່າວຄຳຂອບບຸນຂອບຄຸນ ອວຍພອນອວຍໄຊໃຫ້ເພິ່ນແດ່ເດີຫຼ້າເດີ ແມ່ບົວວັນ ແລ້ວກໍພໍ່ໃຈດີເນາະ. ໂດຍ ໂດຍ. ຈັ່ງໃດກໍກາບຂອບບຸນຂອບຄຸນທັງແມ່ບົວວັນ ແລ້ວກໍພໍ່ໃຈດີເນາະ ທີ່ວ່າສົ່ງເງິນມາໃຫ້ຈ່າຍຄ່າຮັກສາໃຫ້ຍ່ານ້ອງນາງ. ໂດຍ ຈັ່ງໃດກໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ. ໂດຍ ແລ້ວກໍໃຫ້ເພິ່ນອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນເດີພໍ່ເດີ ແລ້ວກໍແມ່ນຳ ໃຫ້ເພິ່ນເປັນຮົ່ມໂພຮົ່ມໄຊໃຫ້ຄອບຄົວນ້ອງນາງແບບນີ້ຕະຫຼອດປີຕະຫຼອດໄປເດີພໍ່ເດີ. ສາທຸ. ໂດຍ. ກາບຂອບບຸນຂອບຄຸນພໍ່ໃຈດີ ແລ້ວກໍແມ່ບົວວັນ ໃຫ້ເພິ່ນຢູ່ດີມີແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນເດີພໍ່ເດີ. ສາທຸເນາະ. ມີແຕ່ວ່າຊຸມເຈົ້າເປັນຫຼານກະແນະນຳວ່າບໍ່ໃຫ້ຕາກແດດເດີແມ່ເດີ. ໂດຍ. ບໍ່ໃຫ້ຕາກແດດ ໃຫ້ເຈົ້າເຊົາ ເຈົ້າ ຄືຄວາມໝາຍກໍຮູ້ຢູ່ວ່າດຸ ແຕ່ວ່າຊ່ວງທີ່ວ່າເຮົາປ່ວຍ ເຮົາກໍບໍ່ຢາກໃຫ້ເຈົ້າໄປຕາກແດດ ແລະບໍ່ຢາກໃຫ້ເຈົ້າເຮັດນຳຜັກນຳຫຍ້າຫັ້ນນະ. ໂດຍ. ໃຫ້ເຈົ້າພັກກ່ອນ ພັກຜ່ອນເອົາເຫື່ອເອົາແຮງ. ເຮັດບໍ່ໄດ້ ຂ້ອຍກໍຍັງຈົ່ມ ຜັກຂ້ອຍຫ່ຽວເບິດແລ້ວ ບໍ່ມີຜູ້ຄົວ. ເອົາລະ ຄ່ຳໆ ຫຼານກໍຫົດເນາະ. ໂດຍ. ເຮັດຊ່ຳເຮົາມີກໍບໍ່ຕ້ອງເຮັດ ບໍ່ຕ້ອງເຮັດເກີນກຳລັງເຮົາຫັ້ນນະແມ່ ເພາະວ່າອາຍຸເຮົາຫຼາຍ. ຕໍ່ໃຫ້ອາຍຸຊ່ຳນີ້ຄືກັນ ຄືມື້ນີ້ຊຸມເຮົາກໍເຮັດບໍ່ໄດ້ ມັນແດດຫັ້ນນະລະ. ໂດຍ. ຈັກໜ້ອຍວູບນີ້ ຄືນັ່ງຢູ່ໂຮງໝໍກໍຍັງຊິພາກັນວູບແລ້ວ ຂ້ອຍກັບນ້ອງນາງຫັ້ນ. ຄືກັນກັບອັນ ໂດຍ ຕອນນັ່ງລົດແທັກຊີ. ກັບກິນເຂົ້າ ຢາກບໍ່ຢາກກໍຕ້ອງກິນ ຢ່າງເຊັ່ນຄືເຈົ້ານ້ອງນາງ ໂດຍ ເປັນຫັ້ນເປັນນີ້ມານີ້ຍາກນ້ອງເອີຍ ເຮົາບໍ່ມີໃຜ. ໂດຍ. ຢາກບໍ່ຢາກກໍຕ້ອງກິນເຂົ້າຫັ້ນ. ໂດຍ. ບໍ່ມີຫຍັງແທ້ໆກໍກິນເຂົ້າໃບເກືອໃສ່ໜ້ອຍໜຶ່ງກໍໄດ້ ບໍ່ຕ້ອງໃສ່ຫຼາຍຫັ້ນນະ ຫຼືວ່າກິນເຂົ້າລ້າກໍໄດ້. ໂດຍ. ມີແຕ່ວ່າເຈົ້າກໍກິນເດີແມ່ເດີ ແລ້ວຈັກໜ້ອຍເຮົາໄປຕະຫຼາດ ເຮົາຊິຊື້ແນວກິນມາໃຫ້ເຈົ້າ. ໂດຍ. ຊື້ອີ່ຫຍັງກໍໄດ້ເນາະ ຊື້ກະດູກມາຕົ້ມເຂົ້າປຽກກໍໄດ້ເນາະ. ໂດຍ. ແຕ່ວ່າເຈົ້າກິນຮອງທ້ອງເຈົ້າກ່ອນ ເພາະວ່າເຮົາບໍ່ໄດ້ແວ່ຕະຫຼາດ ກິນນີ້ເຮົາມານຳແທັກຊີເດ້. ໂດຍ ໂດຍ. ເຈົ້າ ອັນນັ້ນເດ້ ເຈົ້າມາ. ແມ່ນໆ ມີແຕ່ເຮົາຊິໄປກັບນ້ອງນາງຈັກໜ້ອຍ. ໂດຍ. ແລ້ວກະເອົາລົດໃຜມາຫັ້ນລະ? ຈັກວ່າລົດຜູ້ອັນນັ້ນບໍ່? ລົດເຂົາມາຊື້ທີ່ ພີ່ນ້ອງເອີຍເນາະ ເຂົາມາເບິ່ງທີ່. ເອົາ ຈັ່ງໃດເຮົາກໍຊິໄດ້ຂໍຈົບຄລິບເດີ ບັດນີ້ເດີ ພັກຜ່ອນຊະ. ຢາກໍຕາມນີ້ເດີອີ່ຫຼ້າເດີ ເຈົ້າອ່ານໄດ້ຢູ່ເນາະ. ໂດຍ ໂດຍ ໄດ້. ດຽວອັນພົບພໍ້ກັນຄລິບໜ້າເດີ ພີ່ນ້ອງເອີຍ ສະບາຍດີເດີຫຼ້າເດີ. ໂດຍ. ໂອເຄ ພີ່ນ້ອງເອີຍເນາະ ຫຼັງຈາກຄລິບນີ້ ບ່າວພາມີກໍພາເພິ່ນໄປຫາໝໍແຫຼະ ພີ່ນ້ອງ ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ມີແຕ່ວ່າອັນ ເພິ່ນເປັນໄຂ້ຫຼາຍມື້ເນາະ ແລ້ວກະອີ່ຫຍັງ ພູມແພ້ ພີ່ນ້ອງເອີຍເນາະ ແລ້ວກະພົກຍ່ຽວອັກເສບແດ່ ເພິ່ນວ່າ ເພິ່ນກໍວາງຢາໃຫ້ກິນ. ສ່ວນເລື່ອງຕັບປອດ B ກໍຄືບໍ່ມີຫຍັງແຊກແຊງເນາະ ພີ່ນ້ອງເນາະ ອັນອື່ນກໍຄືປົກກະຕິທຸກຢ່າງ ພີ່ນ້ອງເອີຍ. ຈັ່ງໃດບ່າວພາມີກໍຕ້ອງຂໍກາບຂອບບຸນຂອບຄຸນເນາະ ທາງພໍ່ໃຈດີ ແລ້ວກໍແມ່ບົວວັນເດີເນາະ ທັງສອງທ່ານທີ່ວ່າເພິ່ນຝາກເງິນມາໃຫ້ບ່າວພາມີພາ ໄປຫາແພດຫາໝໍໄປກວດພີ່ນ້ອງເອີຍ. ໄປ ຈັ່ງໃດຄລິບນີ້ຊິໄດ້ລາເລີຍເດີພີ່ນ້ອງ ພົບພໍ້ຄລິບໜ້າເນາະ. ສຳລັບຄລິບນີ້ ສະບາຍດີ ສະບາຍດີ.